ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ, ຂ່າວພາກຄ່ຳປະຈຳວັນສຸກທີ 14 ສິງຫາ 2026 ກັບພວກເຮົາທັງສອງນຳສະເໜີຂ່າວ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ອາໂນມາ ລັດທິດາ. ພ້ອມດ້ວຍລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ເຊັງຢ່າງ ເຢະຢ່າງ. ທ່ານຜູ້ຊົມ, ຂ່າວພາກຄ່ຳໃນມື້ນີ້ໄປເລີ່ມທີ່ແຂວງອັດຕະປື ໄດ້ຈັດກອງປະຊຸມສຳມະນາວິທະຍາສາດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ. ກອງປະຊຸມສຳມະນາວິທະຍາສາດເປັນເທື່ອທຳອິດ ໄຂຂຶ້ນພາຍໃຕ້ໃນຫົວຂໍ້ ຍົກສູງຄຸນນະພາບວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່, ເລີ່ມແຕ່ປີ 2025 ເປັນຕົ້ນມາ, ປະຕິບັດຕາມມະຕິຂອງພັກກ່ຽວກັບການປັບປຸງກົງຈັກການຈັດຕັ້ງ, ເຊິ່ງໄດ້ໂອນວຽກງານສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມແຂວງ, ແມ່ນບາດກ້າວການຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ, ເພື່ອຮັບປະກັນການນຳພາຊີ້ນຳຢ່າງໃກ້ຊິດເດັດຂາດໂດຍກົງ ແລະ ຮອບດ້ານ. ດັ່ງນັ້ນ, ກອງປະຊຸມສຳມະນາວິທະຍາສາດໃນລະດັບແຂວງເທື່ອນີ້ ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງທາງດ້ານທິດສະດີ ແລະ ພຶດຕິກຳຢູ່ຂັ້ນທ້ອງຖິ່ນເຮົາ. ຈຸດປະສົງສຳຄັນແມ່ນເພື່ອຢາກໄດ້ການສະໜັບສະໜູນທາງດ້ານສະຕິປັນຍາ, ກຳນົດທິດ, ຊອກຊ່ອງທາງ ເພື່ອຍົກສູງຄຸນນະພາບ, ພັດທະນາວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່, ແນໃສ່ເຮັດໃຫ້ພະນັກງານນຳພາຄຸ້ມຄອງ, ນັກຮົບສື່ມວນຊົນ ແລະ ເພື່ອນຮ່ວມງານ ກຳແໜ້ນແນວທາງ, ທັດສະນະ, ຫຼັກການ, ທິດທາງ, ວິທີການ ແລະ ສ້າງເງື່ອນໄຂທີ່ສອດຄ່ອງ, ຊຸກຍູ້ວຽກງານສື່ມວນຊົນຢູ່ທ້ອງຖິ່ນໃຫ້ຂະຫຍາຍຕົວ ຄຽງຄູ່ສະພາບການປ່ຽນແປງວຽກງານສື່ມວນຊົນໂລກໃນປັດຈຸບັນ. ໃນກອງປະຊຸມ, ທ່ານ ສິບປະໄຊ ວົງປະເສີດ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ຜ່ານບົດສຳມະນາໃນຫົວຂໍ້ ຍົກສູງຄຸນນະພາບວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່. ເຊິ່ງຕະຫຼອດໄລຍະຜ່ານມາ, ສື່ມວນຊົນແຂວງໄດ້ເປັນເຈົ້າການໃນການໂຄສະນາຕອບໂຕ້ນະໂຍບາຍຫັນປ່ຽນໂດຍສັນຕິຂອງສັດຕູ, ຕີຖອຍຖ້ອຍທຳນອງບິດເບືອນໃສ່ຮ້າຍປ້າຍສີຂອງຄົນບໍ່ດີ ແລະ ອິດທິກຳລັງປົນລະປັກຕໍ່ການນຳພາຂອງພັກລັດພາຍໃນແຂວງ ກໍຄືໝາກຜົນໃນການພັດທະນາແຂວງ ເປັນຕົ້ນ ການຟື້ນຟູໄພພິບັດ, ການແກ້ໄຂບັນຫາຊາຍແດນ, ການຂຸດຄົ້ນແຮ່ທາດ, ການແກ້ໄຂບັນຫາທີ່ດິນ ແລະ ອື່ນໆ. ເຊິ່ງຄົນບໍ່ດີໄດ້ພະຍາຍາມສ້າງຂ່າວບິດເບືອນຄວາມຈິງ, ຂ່າວປອມ, ພ້ອມທັງຄອມເມັນຄວາມເຫັນກ່ຽວກັບສິດທິມະນຸດດ້ານສື່ມວນຊົນ. ສື່ມວນຊົນແຂວງໄດ້ເຮັດໜ້າທີ່ດ້ວຍຄວາມຮັບຜິດຊອບໃນການນຳພາຫາງສຽງສັງຄົມ, ສ້າງຄວາມຮັບຮູ້, ຄວາມເຂົ້າໃຈໃຫ້ປະຊາຊົນຢ່າງຖືກຕ້ອງ, ວ່ອງໄວ, ເປັນລະບົບ ແລະ ຕໍ່ເນື່ອງ. ພ້ອມນີ້, ກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາຕ່າງໆຢ່າງກົງໄປກົງມາ, ເຊິ່ງເປັນພື້ນຖານໃຫ້ການຍົກສູງພາລະບົດບາດ ແລະ ສ້າງການຫັນປ່ຽນຂອງວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່ໃນປັດຈຸບັນ. ຕອນທ້າຍຂອງກອງປະຊຸມຍັງໄດ້ມອບຂອງຂວັນໃຫ້ແກ່ພະນັກງານການນຳ ແລະ ພະນັກງານອາວຸໂສບຳນານ ທີ່ໄດ້ປະກອບສ່ວນຊີ້ນຳນຳພາ ແລະ ປະກອບສ່ວນສຳຄັນໃນການພັດທະນາວຽກງານສື່ມວນຊົນ ນັບແຕ່ອະດີດຈົນເຖິງປັດຈຸບັນ. ແຂວງຈຳປາສັກ ແລະ ນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ສືບຕໍ່ເສີມຂະຫຍາຍການຮ່ວມມືຮອບດ້ານ. ໄລຍະປີ 2026 ຫາ 2030 ໂດຍມີຈຸດປະສົງເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ. ເຊິ່ງຄະນະຜູ້ແທນແຂວງຈຳປາສັກ ນຳໂດຍສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະຜູ້ແທນນະຄອນເກີນເທີ ແມ່ນສະຫາຍ ເຈືອງ ແກວນຕຽນ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ກ່າວຂອບໃຈ ແລະ ຕີລາຄາສູງຕໍ່ອົງຄະນະພັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສ້າງເງື່ອນໄຂໃຫ້ຄວາມສະດວກຮອບດ້ານໃນການສ້າງສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີອັນພິເສດ, ການຮ່ວມມືຮອບດ້ານແຂວງຈຳປາສັກ, ສປປ ລາວ ແລະ ນະຄອນເກີນເທີ. ທັງສອງຝ່າຍເຫັນດີໄດ້ຮ່ວມກັນເຊັນບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືຮອບດ້ານ ໄລຍະປີ 2026 ຫາ 2030. ໂດຍໄດ້ກຳນົດເອົາເນື້ອໃນການຮ່ວມມືຫຼັກສີ່ດ້ານ ເປັນຕົ້ນ ເພີ່ມທະວີການແລກປ່ຽນຄະນະຜູ້ແທນທຸກຂັ້ນ ເພື່ອຍົກສູງຄວາມເຂົ້າໃຈເຊິ່ງກັນແລະກັນຫຼາຍຂຶ້ນ, ເພີ່ມທະວີສາຍພົວພັນການຮ່ວມມື ແລກປ່ຽນບົດຮຽນໃນຂົງເຂດຕ່າງໆ ທີ່ທັງສອງຝ່າຍໃຫ້ຄວາມສົນໃຈ ແລະ ມີຜົນປະໂຫຍດຮ່ວມກັນ, ກຳນົດທິດທາງຊຸກຍູ້ການຮ່ວມມືໃນຂົງເຂດການສຶກສາ, ກໍ່ສ້າງບຳລຸງຊັບພະຍາກອນມະນຸດ ບົນພື້ນຖານໃຫ້ເໝາະສົມກັບຄວາມຕ້ອງການ, ຄວາມອາດສາມາດ, ເງື່ອນໄຂຕົວຈິງ ແລະ ລະບຽບການໃນການຈັດຕັ້ງປະຕິບັດຂອງແຕ່ລະຝ່າຍ, ປະສານສົມທົບແລກປ່ຽນຂໍ້ມູນຂ່າວສານ ແລະ ຊຸກຍູ້ການຮ່ວມມືດ້ານການລົງທຶນໃນຂົງເຂດຕ່າງໆ ຄື ການຄ້າ, ກະສິກຳ, ສິ່ງແວດລ້ອມ, ດ້ານດິຈິຕອນ, ພະລັງງານສະອາດ ແລະ ຂົງເຂດຕ່າງໆ, ສົ່ງເສີມບັນດາພາກສ່ວນທີ່ກ່ຽວຂ້ອງ ໃນການຂະຫຍາຍການຮ່ວມມືບົນພື້ນຖານຄວາມສະໝັກໃຈ, ສະເໝີພາບ, ປະຕິບັດຕາມລະບຽບກົດໝາຍ ແລະ ອຳນວຍຄວາມສະດວກໃຫ້ແກ່ບັນດາກິດຈະກຳການເຄື່ອນໄຫວຮ່ວມມື, ການລົງທຶນ ແລະ ການດຳເນີນທຸລະກິດລະຫວ່າງບັນດາພາກສ່ວນທີ່ກ່ຽວຂ້ອງ, ສືບຕໍ່ເພີ່ມທະວີການພົວພັນມິດຕະພາບ ແລະ ສົ່ງເສີມການຮ່ວມມື. ພ້ອມກັນປະສານສົມທົບຈັດຕັ້ງປະຕິບັດບັນດາການເຄື່ອນໄຫວແລກປ່ຽນວັດທະນະທຳ, ກິລາ, ມະນຸດສະທຳ, ຄວາມສັດທາເຊື່ອຖືສາສະໜາ, ສະຫວັດດີການສັງຄົມໃຫ້ສອດຄ່ອງກັບເງື່ອນໄຂຕົວຈິງແຕ່ລະຝ່າຍ. ໂອກາດນີ້, ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ແລະ ສະຫາຍ ເຈືອງ ແກວນຕວຽນ ໄດ້ຮ່ວມກັນລົງນາມເຊັນບົດບັນທຶກເຂົ້າໃຈວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ໄລຍະປີ 2026 ຫາ 2030. ຄະນະໂຄສະນາອົບຮົມແຂວງບໍລິຄຳໄຊ ຈັດກອງປະຊຸມປຶກສາຫາລືກັບກົມຂໍ້ມູນຂ່າວສານ ຄະນະໂຄສະນາອົບຮົມສູນກາງພັກ. ທ່ານ ສີຫອມ ສອນມະນີ ຮອງຫົວໜ້າຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນພາຍຫຼັງການປັບປຸງກົງຈັກການຈັດຕັ້ງໃນເດືອນສິງຫາ 2025 ທີ່ໄດ້ໂຮມວຽກງານຖະແຫຼງຂ່າວ ແລະ ສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມແຂວງ, ເຊິ່ງປັດຈຸບັນຄົງປະກອບມີຫ້າຂະແໜງການ, ມີພະນັກງານລັດຖະກອນທັງໝົດ 50 ທ່ານ. 6 ເດືອນຕົ້ນປີ 2026 ຄະນະໂຄສະນາອົບຮົມແຂວງບໍລິຄຳໄຊ ສາມາດຍາດໄດ້ຜົນງານດີເດັ່ນຫຼາຍດ້ານ ເປັນຕົ້ນແມ່ນ ວຽກງານໂຄສະນາອົບຮົມ, ການຈັດຕັ້ງປາຖະກະຖາວັນສຳຄັນຕ່າງໆຂອງພັກຂອງຊາດ ໄດ້ທັງໝົດ 155 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 4,600 ກວ່າເທື່ອຄົນ, ເປີດຊຸດຮຽນ ສະໜັບສະໜູນໃຫ້ມະຫາຊົນຜູ້ກ້າວໜ້າເພື່ອຂະຫຍາຍເຂົ້າພັກຊຸດທີ 2 ໄດ້ 42 ສະຫາຍ. ວຽກງານຂໍ້ມູນຂ່າວສານ ແລະ ສື່ມວນຊົນ ສາມາດຜະລິດຂ່າວອອກອາກາດທາງວິທະຍຸ, ເວັບໄຊ ແລະ ສື່ສັງຄົມອອນລາຍ, ເຟສບຸກ ໄດ້ທັງໝົດ 562 ຂ່າວ, ສົ່ງຂ່າວໃຫ້ໂທລະພາບແຫ່ງຊາດ 230 ຂ່າວ ແລະ ຜະລິດລາຍການບໍລິຄຳໄຊພັດທະນາໄດ້ 12 ບົດ. ປັດຈຸບັນ, ຄະນະໂຄສະນາອົບຮົມແຂວງບໍລິຄຳໄຊ ແມ່ນຮັບຜິດຊອບຄຸ້ມຄອງສອງເວັບໄຊຫຼັກຄື ເວັບໄຊຂອງແຂວງ ແລະ ເວັບໄຊຂອງຄະນະໂຄສະນາອົບຮົມແຂວງ, ເຜີຍແຜ່ແນວທາງການເມືອງ ແລະ ການພັດທະນາເສດຖະກິດສັງຄົມ ສະເລ່ຍ 30 ກວ່າຂ່າວຕໍ່ເດືອນ. ດ້ານງົບປະມານບໍລິຫານເວັບໄຊຂອງແຂວງຕົກເປັນມູນຄ່າ 21 ລ້ານ 6 ແສນກວ່າກີບຕໍ່ປີ. ມີຄະນະປະຈຳພັກແຂວງໄດ້ຊີ້ນຳໃຫ້ພະແນກການເງິນແຂວງດັດແກ້ເຂົ້າໃນແຜນງົບປະມານ 6 ເດືອນທ້າຍປີ 2026 ເພື່ອຮັບປະກັນໃຫ້ເວັບໄຊດັ່ງກ່າວໄດ້ເຄື່ອນໄຫວຢ່າງຕໍ່ເນື່ອງ. ຄຽງຄູ່ກັບດ້ານດີ ກໍຍັງມີດ້ານອ່ອນ ແລະ ຂໍ້ຄົງຄ້າງ ເປັນຕົ້ນແມ່ນ ຄວາມຊຳນານງານດ້ານວິຊາສະເພາະຂອງພະນັກງານ ພາຍຫຼັງການຍຸບໂຮມກົງຈັກ, ງົບປະມານໃນການເຄື່ອນໄຫວວຽກງານຕົວຈິງຍັງມີຈຳກັດ, ໜ້າເວັບໄຊຍັງບໍ່ທັນມີຫຼາກຫຼາຍສີສັນ ແລະ ວຽກງານການໂຕ້ຕອບຖ້ອຍທຳນອງບິດເບືອນຂອງກຸ່ມຄົນບໍ່ຫວັງດີໃນສື່ສັງຄົມອອນລາຍ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ສະເໜີພິຈາລະນາຊ່ວຍເຫຼືອໃນການສະໜອງໂກຕາລັດຖະກອນ, ຈັດຊຸດຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດດ້ານເຕັກນິກວິຊາສະເພາະສື່ມວນຊົນ ແລະ ເວັບໄຊ, ສະໜອງອຸປະກອນເຕັກນິກຮັບໃຊ້ວຽກງານ. ກອງປະຊຸມຄັ້ງນີ້, ວິທະຍາກອນຈາກກົມຂໍ້ມູນຂ່າວສານ ຍັງໄດ້ນຳສະເໜີການນຳໃຊ້ປັນຍາປະດິດ AI ເຂົ້າໃນວຽກງານວິຊາສະເພາະ ເພື່ອແນໃສ່ປັບປຸງ ແລະ ພັດທະນາວຽກງານໂຄສະນາອົບຮົມ ແລະ ວຽກງານສື່ມວນຊົນຂອງແຂວງບໍລິຄຳໄຊໃຫ້ມີຄຸນນະພາບ ແລະ ກ້າວຂຶ້ນຢ່າງແຂງແຮງໃນຕໍ່ໜ້າ. ສານປະຊາຊົນແຂວງຫຼວງນ້ຳທາ ປາຖະກະຖາວັນສ້າງຕັ້ງສານປະຊາຊົນຄົບຮອບ 44 ປີ. ທ່ານ ທອງແດງ ສິດທິຊົນ ປະທານສານປະຊາຊົນແຂວງ ໄດ້ປາຖະກະຖາເລົ່າຄືນມູນເຊື້ອປະ ະຫວັດຄວາມເປັນມາຂອງວັນສ້າງຕັ້ງສານປະຊາຊົນຕະຫຼອດໄລຍະ 44 ປີ, ເຊິ່ງທ່ານໃຫ້ຮູ້ວ່າ ພາຍຫຼັງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975 ພັກ ແລະ ລັດ ໄດ້ນຳພາປະຊາຊົນລາວທັງຊາດ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນເວລາດຽວກັນນັ້ນ, ກໍຍຶດໝັ້ນທາດແທ້ອຸດົມການ ແລະ ແນວທາງຂອງພັກໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເທື່ອລະກ້າວ. ໃນເບື້ອງຕົ້ນແມ່ນກະຊວງຍຸຕິທຳເຮັດໜ້າທີ່ຕົ້ນຕໍໃນການຈັດຕັ້ງປະຕິບັດກົດໝາຍ ເພື່ອປົກປ້ອງຮັກສາຜົນປະໂຫຍດອັນຊອບທຳຂອງລັດ, ຂອງປະຊາຊົນ, ຮັບປະກັນຄວາມເປັນລະບຽບຮຽບຮ້ອຍ ແລະ ຄວາມຍຸຕິທຳໃນສັງຄົມ, ໂດຍຖືເອົາຄຳສັ່ງກ່ຽວກັບການຈັບຕົວ, ການສືບສວນສອບສວນ ແລະ ການຕັດສິນຜູ້ກະທຳຜິດເປັນບ່ອນອີງ. ໃນວັນທີ 4 ສິງຫາ 1976 ກົມການເມືອງສູນກາງພັກ ໄດ້ພິຈາລະນາແຕ່ງຕັ້ງຄະນະຄົ້ນຄວ້າວິຊາສະເພາະຂອງກະຊວງຍຸຕິທຳຂຶ້ນ, ເຊິ່ງປະກອບດ້ວຍສາມທ່ານ ເພື່ອຄົ້ນຄວ້າແຜນນະໂຍບາຍຢ່າງຮອບດ້ານຂອງກະຊວງຍຸຕິທຳ. ຈາກການເຄື່ອນໄຫວວຽກງານດັ່ງກ່າວ, ຈຶ່ງພາໃຫ້ມີການກຳເນີດສານປະຊາຊົນ ແລະ ເຕີບໃຫຍ່ຂະຫຍາຍຕົວຂອງສານປະຊາຊົນອອກເປັນຫ້າໄລຍະ. ສຳລັບສານປະຊາຊົນແຂວງຫຼວງນ້ຳທາກໍແມ່ນໜຶ່ງໃນລະບົບສານປະຊາຊົນແຫ່ງ ສປປ ລາວ, ມີໜ້າທີ່ພິຈາລະນາຕັດສິນຄະດີເປັນຂັ້ນຕົ້ນ ແລະ ພິພາກສາເປັນຂັ້ນອຸທອນ. ຕະຫຼອດໄລຍະ 43 ປີຜ່ານມາ, ໄດ້ມີການປັບປຸງ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນເປັນກ້າວໆ ທັງດ້ານປະລິມານ ແລະ ຄຸນນະພາບ. ສຳລັບການນຳຂອງສານປະຊາຊົນແຂວງຫຼວງນ້ຳທາ ໄດ້ມີຫຼາຍຮຸ່ນສືບຕໍ່ກັນມາ ແລະ ປັດຈຸບັນແມ່ນທ່ານ ທອງແດງ ສິດທິສົນ ປະທານສານປະຊາຊົນແຂວງຫຼວງນ້ຳທາ, ມີພະນັກງານທັງໝົດ 60 ທ່ານ, ຍິງ 27 ທ່ານ, ປະທານສານແຂວງໜຶ່ງທ່ານ, ສານປະຊາຊົນເຂດສອງທ່ານ, ຮອງປະທານສານແຂວງສອງທ່ານ, ຮອງປະທານສານເຂດສາມທ່ານ, ຜູ້ພິພາກສາແປດທ່ານ, ຜູ້ຊ່ວຍພິພາກສາ 16 ທ່ານ, ພະນັກງານວິຊາການກົດໝາຍ ແລະ ພະນັກງານບໍລິຫານຈຳນວນໜຶ່ງ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ, ເຮັດໃຫ້ການພິຈາລະນາຕັດສິນຄະດີມີຄວາມວ່ອງໄວ ແລະ ມີຄຸນນະພາບ ນັບມື້ນັບສູງ. ປີ 2026 ສານປະຊາຊົນແຂວງ ແລະ ເຂດ ໄດ້ຮັບຄະດີຕ່າງໆ ທັງຂັ້ນຕົ້ນ ແລະ ຂັ້ນອຸທອນ 319 ເລື່ອງ, ໃນນັ້ນຕັດສິນ, ພິພາກສາ ແລະ ອື່ນໆ 283 ເລື່ອງ, ແກ້ໄຂໄດ້ 283 ເລື່ອງ, ຍັງ 36 ເລື່ອງ. ຄະດີທີ່ໄດ້ຮັບຫຼາຍກວ່າໝູ່ແມ່ນຄະດີອາຍາ, ກວມເອົາ 68 ສ່ວນຮ້ອຍ, ໂດຍສະເພາະກ່ຽວກັບຢາເສບຕິດ, ຄະດີແພ່ງ, ຄະດີຄອບຄົວ ແລະ ຄະດີອື່ນໆ. ພ້ອມນັ້ນກໍໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການຍ້ອງຍໍ ແລະ ຊົມເຊີຍພະນັກງານສານປະຊາຊົນແຂວງຫຼວງນ້ຳທາ ຜູ້ທີ່ມີຜົນງານດີເດັ່ນປະຈຳປີ 2025 ຈຳນວນ 25 ທ່ານ, ຍິງ 11 ທ່ານ. ໃຫ້ກຽດມອບໂດຍທ່ານ ທອງແດງ ສິດທິສົນ ປະທານສານປະຊາຊົນແຂວງຫຼວງນ້ຳທາ. ກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ ສະພາປະຊາຊົນແຂວງໄຊສົມບູນ. ໂອກາດນີ້ ສະຫາຍ ສົມດີ ຈັນທະວົງ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງສະຫາຍໃຫ້ຮູ້ວ່າ ກອງປະຊຸມຄັ້ງນີ້ຈະໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ຜ່ານບົດສຳຫຼວດການນຳພາລວມ. ຈາກນັ້ນ ຜູ້ແທນກອງປະຊຸມຈະໄດ້ປະກອບຄຳເຫັນໃສ່ບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມ, ພ້ອມທັງປະຊາມະຕິຮັບຮອງເອົາການສະເໜີຄະນະພັກຊຸດໃໝ່. ຈາກນັ້ນ ສະຫາຍ ນາງ ເພັດສະໝອນ ໄຊສົມບູນ ຄະນະໜ່ວຍພັກ ຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ ໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງໃນໄລຍະຜ່ານມາ ຄະນະໜ່ວຍພັກໄດ້ເອົາໃຈໃສ່ໃນການນຳພາວຽກງານການເມືອງ ດ້ວຍການເຊື່ອມຊຶມແນວທາງ, ນະໂຍບາຍ, ມະຕິ, ຄຳສັ່ງ, ຄຳແນະນຳຕ່າງໆຂອງຂັ້ນເທິງ ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນເປັນກົກ, ເອົາໃຈໃສ່ປະຕິບັດກົດລະບຽບຂອງພັກຢ່າງເຂັ້ມງວດ, ກໍ່ສ້າງ ແລະ ປັບປຸງຕາມຫ້າຫຼັກການ, ສາມທິດນຳຂອງພັກ, ນຳພາດຳເນີນການຮ່ວມຊີວິດພັກຕາມສາມເນື້ອໃນ, ສາມລັກສະນະ, ຂະຫຍາຍມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ, ແມ່ນຖືເອົາຄຸນນະພາບເປັນກົກ, ໂດຍຍຶດໝັ້ນຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງງານ, ແບ່ງຄວາມຮັບຜິດຊອບໃຫ້ໝູ່ຄະນະຢ່າງຈະແຈ້ງ, ເອົາໃຈໃສ່ປັບປຸງແບບແຜນການເຄື່ອນໄຫວຕາມແນວທາງມະຫາຊົນຂອງພັກ, ລົງໃກ້ຊິດຕິດແທດກັບປະຊາຊົນ, ໂດຍນຳເອົາຜົນສຳເລັດຂອງກອງປະຊຸມສະໄໝສາມັນ ແລະ ສະໄໝວິສາມັນແຕ່ລະຄັ້ງ ລົງເຜີຍແຜ່ໃຫ້ປະຊາຊົນຮັບຮູ້ເຂົ້າໃຈ. ຄຽງຄູ່ກັນນີ້ ກໍໄດ້ນຳພາວຽກງານອົງການຈັດຕັ້ງມະຫາຊົນເຄື່ອນໄຫວຕາມພາລະບົດບາດ, ເຊິ່ງສາມາດຍາດໄດ້ເປັນຮາກຖານກຳມະບານຫ້າເປັນເຈົ້າ, ໜ່ວຍແມ່ຍິງສາມດີ ແລະ ໜ່ວຍຊາວໜຸ່ມສີ່ບຸກ. ນອກນັ້ນ ກໍໄດ້ນຳພາຊຸກຍູ້ສະມາຊິກພັກ, ພະນັກງານລັດຖະກອນ ປະຕິບັດວຽກງານປ້ອງກັນຊາດ ແລະ ຮັກສາຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍໃນສຳນັກງານ. ພ້ອມນີ້, ວຽກງານດ້ານອື່ນໆ ກໍສາມາດຈັດຕັ້ງປະຕິບັດສຳເລັດຕາມຄາດໝາຍທີ່ວາງໄວ້. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ຍົກບັດປະຊາມະຕິ ຮັບຮອງເອົາການສະເໜີຄະນະພັກຊຸດໃໝ່ຢ່າງເປັນທາງການ, ໂດຍຮັບຮອງເອົາສະຫາຍ ສົມດີ ຈັນທະວົງ ເປັນເລຂາໜ່ວຍພັກ, ສະຫາຍ ຍົງຢີ ລີເຢຍວື ເປັນຮອງເລຂາໜ່ວຍພັກ ແລະ ສະຫາຍ ນາງ ເພັດສະໝອນ ໄຊສົມບູນ ເປັນກຳມະການ ທັງເປັນຜູ້ກວດກາໜ່ວຍພັກ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ນາງ ຄຳສີ ສິດທິວໍລະດາ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນຫຼາຍດ້ານຂອງຄະນະພັກ, ຄະນະກຳມະການວັດທະນະທຳ, ສັງຄົມ ແລະ ຊົນເຜົ່າ ຈັດຕັ້ງປະຕິບັດໄດ້ໃນໄລຍະຜ່ານມາ. ພ້ອມນີ້, ສະຫາຍໄດ້ເນັ້ນໜັກໃຫ້ຄະນະພັກຊຸດໃໝ່ທີ່ຖືກແຕ່ງຕັ້ງ ຈົ່ງພ້ອມກັນເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກຂອງຕົນເປັນປົກກະຕິ ແລະ ຕໍ່ເນື່ອງ, ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະຢ່າງຕັ້ງໜ້າ, ຖືເອົາການດຳເນີນຊີວິດການເມືອງເປັນບ່ອນອີງ, ພື້ນຖານໃນການປັບປຸງ ແລະ ກໍ່ສ້າງໜ່ວຍພັກ, ໂດຍສະເພາະການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ໂດຍເລີ່ມຈາກການຖືເອົາຫຼັກການຕຳໜິ, ຕິຊົມ, ປັບປຸງ, ແກ້ໄຂບັນຫາຈຸດອ່ອນ, ຂໍ້ຄົງຄ້າງ, ເອົາໃຈໃສ່ປະຕິບັດແນວທາງນະໂຍບາຍຂອງພັກລັດໃຫ້ເຂັ້ມງວດ ແລະ ປະຕິບັດພາລະບົດບາດ, ພິຈາລະນາຮັບຮອງເອົານິຕິກຳໃຕ້ກົດໝາຍ, ຕົກລົງບັນຫາທີ່ສຳຄັນພື້ນຖານຂອງທ້ອງຖິ່ນ ແລະ ຕິດຕາມກວດກາການປະຕິບັດລັດຖະທຳມະນູນ, ກົດໝາຍໃນຂົງເຂດວັດທະນະທຳ, ສັງຄົມ ແລະ ຊົນເຜົ່າ ໃຫ້ມີປະສິດທິພາບສູງຂຶ້ນເລື້ອຍໆ. ທ່ານຜູ້ຊົມທີ່ເຄົາລົບ, ກາເຟອາຣາບິກາເປົາຊານ ເປັນຜະລິດຕະພັນໜຶ່ງດຽວຂອງສາທາລະນະລັດປະຊາຊົນຈີນ ທີ່ໄດ້ຮັບລາງວັນຫຼຽນຄຳລະດັບໂລກ ໃນງານມະຫະກຳສິ່ງປະດິດໂລກຄັ້ງທີ 42 ທີ່ປະເທດແບນຊິກ ຫຼື ເບວຢຽມ. ອາຣາບິກາເປົາຊານ, ກາເຟສັນຊາດຈີນ, ຖືກກຳເນີດຂຶ້ນຢູ່ເມືອງເປົາຊານ, ແຂວງຢຸນນານ, ດ້ວຍລົດຊາດທີ່ເປັນເອກະລັກຫອມເຂັ້ມຂຸ້ນ ແຕ່ບໍ່ຂົມຈົນເກີນໄປ, ພ້ອມທັງມີລົດຊາດສົ້ມປົນຫວານຂອງກາເຟ, ເຮັດໃຫ້ອາຣາບິກາເປົາຊານກາຍເປັນກາເຟທີ່ມີຊື່ສຽງໂດ່ງດັງ, ໄດ້ຮັບຄວາມນິຍົມທັງພາຍໃນ ແລະ ຕ່າງປະເທດ. ດ້ວຍເນື້ອທີ່ປູກກາເຟ 12,000 ເຮັກຕາ, ເມືອງເປົາຊານສາມາດສ້າງຜົນຜະລິດໄດ້ເຖິງ 26,800 ໂຕນຕໍ່ປີ, ມູນຄ່າການຜະລິດບັນລຸ 22,300 ພັນລ້ານຢວນ. ນອກຈາກຜະລິດຕະພັນກາເຟແລ້ວ, ຍັງມີຊາທີ່ເຮັດມາຈາກກາເຟ, ກາເຟທຸລຽນ ແລະ ຜະລິດຕະພັນອື່ນໆອີກ. ປີ 1993 ກາເຟອາຣາບິກາເປົາຊານ ໄດ້ຮັບລາງວັນຫຼຽນຄຳຢູຣິກາ ຈາກງານມະຫະກຳສິ່ງປະດິດໂລກຢູຣິກາຄັ້ງທີ 42 ທີ່ປະເທດເບວຢຽມ, ເຮັດໃຫ້ກາເຟເປົາຊານເປັນຜະລິດຕະພັນໜຶ່ງດຽວໃນຈີນ ທີ່ໄດ້ຮັບລາງວັນຫຼຽນຄຳລະດັບໂລກ ແລະ ຍັງຖືກຳເນີດແບຣນສິນຄ້າກາເຟຕື່ມອີກ 26 ແບຣນ ເຊັ່ນວ່າ ຊົງກາ, ບິດເຕີນ, ຈິງຫຼານ ແລະ ຊູຢວນ ເປັນຕົ້ນ. ດ້ວຍຮູບແບບການຈັດຕັ້ງປະຕິບັດຂອງໜ່ວຍພັກບ້ານ ຮ່ວມມືກັບວິສາຫະກິດ, ສະຫະກອນ, ຊາວກະສິກອນ, ຖານການຜະລິດດ້ວຍກົນໄກແບ່ງປັນຜົນປະໂຫຍດທີ່ດີ ໄດ້ສ້າງຂຶ້ນລະຫວ່າງວິສາຫະກິດກາເຟ ແລະ ຜູ້ປູກ, ແມ່ນໄດ້ສ້າງເງື່ອນໄຂອັນດີ ພ້ອມທັງສົ່ງເສີມວຽກເຮັດງານທຳ, ສ້າງລາຍໄດ້ ແລະ ຜົນປະໂຫຍດໃຫ້ຊາວກະສິກອນກາເຟຫຼາຍກວ່າ 50,000 ຄົນ, ພ້ອມທັງສ້າງລາຍໄດ້ຈາກກາເຟສະເລ່ຍ 15,700 ຢວນຕໍ່ຄົວເຮືອນ. ໃນວັນທີ 13 ສິງຫາ 2026 ກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດ ລາວ ລີຕູ ມາຍນິງ ຈຳກັດ ຮ່ວມລົງນາມເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ ໂຄງການພັດທະນານິຄົມອຸດສາຫະກຳວຽງຈັນ ລີຕູ ຢູ່ເຂດບ້ານນາທາມ, ບ້ານພ້າວ, ບ້ານໜອງດົງ, ບ້ານດອນໄຮ່ ເມືອງປາກງື່ມ ນະຄອນຫຼວງວຽງຈັນ. ໂດຍເປັນກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະນຳຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ຫູ ເຈົ້າເວີນ ຜູ້ອຳນວຍການໃຫຍ່ບໍລິສັດ ລາວລີຕູ ມາຍນິງ ຈຳກັດ ໄດ້ລົງນາມຮ່ວມກັນ. ຊຶ່ງໂຄງການເປັນໂຄງການລົງທຶນຂອງພາກທຸລະກິດເອກະຊົນລາວ ແລະ ຕ່າງປະເທດ, ເປັນໂຄງການທີ່ນຳໃຊ້ດິນຂອງບໍລິສັດເອງ ໃນເນື້ອທີ່ 307 ເຮັກຕາ ຢູ່ເຂດເມືອງປາກງື່ມ ນະຄອນຫຼວງວຽງຈັນ, ຊຶ່ງໄດ້ແບ່ງເປັນສາມເຂດຄື ເຂດ A ມີເນື້ອທີ່ 153 ເຮັກຕາ, ຕັ້ງຢູ່ບ້ານນາທາມ ແລະ ບ້ານພ້າວ, ເປັນເຂດອຸດສາຫະກຳປຸງແຕ່ງແຮ່ທາດແບບຕ່ອງໂສ້, ການຜະລິດ ແລະ ອຸດສາຫະກຳປຸງແຕ່ງອື່ນໆ ເປັນຕົ້ນ ໂຮງງານປຸງແຕ່ງແຮ່ທາດ, ສາງເກັບວັດຖຸດິບ, ອ່າງບຳບັດນ້ຳເປື້ອນ ແລະ ສະຖານີໄຟຟ້າ. ເຂດ B ມີເນື້ອທີ່ 100 ເຮັກຕາ, ຕັ້ງຢູ່ບ້ານໜອງດົງ, ເປັນເຂດການຜະລິດອຸດສາຫະກຳປຸງແຕ່ງຜົນກະສິກຳ ເປັນຕົ້ນ ສູນຄັດແຍກຜະລິດຕະພັນ, ໂຮງງານປຸງແຕ່ງຜະລິດຕະພັນກະສິກຳ, ສະຖານີໄຟຟ້າ ແລະ ອ່າງບຳບັດນ້ຳເປື້ອນ ແລະ ເຂດ C ມີເນື້ອທີ່ 54 ເຮັກຕາ, ຕັ້ງຢູ່ບ້ານດອນໄຮ່, ເປັນເຂດບໍລິການ ເປັນຕົ້ນ ຫ້ອງການບໍລິຫານ, ສາງສິນຄ້າ ແລະ ຫໍພັກຂອງພະນັກງານ. ໂຄງການດັ່ງກ່າວກໍເປັນໂຄງການໜຶ່ງທີ່ສະແດງໃຫ້ເຫັນເຖິງໝາກຜົນຂອງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງລັດຖະບານ ເວົ້າລວມ, ເວົ້າສະເພາະແມ່ນການປະຕິບັດຕາມດຳລັດວ່າດ້ວຍນິຄົມອຸດສາຫະກຳ, ຊຶ່ງເປັນໂຄງການທີ່ເປັນໂຄງການທີ 6 ທີ່ໄດ້ເຊັນສຶກສາຄວາມເປັນໄປໄດ້ໃນການພັດທະນານິຄົມອຸດສາຫະກຳ. ໃນໄລຍະສຶກສາຄວາມເປັນໄປໄດ້ມີອາຍຸ 24 ເດືອນ, ເລີ່ມແຕ່ມື້ລົງນາມເປັນຕົ້ນໄປ. ພາຍຫຼັງໂຄງການສຳເລັດ, ຄາດວ່າຈະມີນັກທຸລະກິດເຂົ້າມາລົງທຶນຫຼາຍກວ່າ 90 ບໍລິສັດ, ມີມູນຄ່າການພັດທະນາໂຄງການປະມານ 1 ຕື້ໂດລາສະຫະລັດ ແລະ ຈະສາມາດສ້າງວຽກເຮັດງານທຳໄດ້ປະມານ 10,000 ຄົນ ແລະ ຈະສ້າງລາຍຮັບຈາກທາງກົງ ແລະ ທາງອ້ອມໃຫ້ແກ່ປະຊາຊົນໃນທ້ອງຖິ່ນ. ທ່ານຜູ້ຊົມ, ໃນຕອນບ່າຍມື້ວານນີ້ 13 ສິງຫາ 2026 ທີ່ກະຊວງການຕ່າງປະເທດໄດ້ມີກອງປະຊຸມປຶກສາຫາລືດ້ານການຕ່າງປະເທດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນບັງກະລາເທດ ຄັ້ງປະຖົມມະລຶກ ໂດຍການເປັນປະທານຮ່ວມຂອງທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ອາຊັດ ອາລາມ ຊຽມ ເລຂາທິການຕ່າງປະເທດແຫ່ງສາທາລະນະລັດປະຊາຊົນບັງກະລາເທດ. ໃນກອງປະຊຸມ, ສອງຝ່າຍໄດ້ທົບທວນຄືນ ແລະ ຕີລາຄາຕໍ່ການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະທີ່ຜ່ານມາ, ພ້ອມທັງປຶກສາຫາລືກ່ຽວກັບທິດທາງແຜນການພົວພັນຮ່ວມມືໃນຕໍ່ໜ້າ, ໂດຍສະເພາະໃນຂົງເຂດທີ່ທັງສອງຝ່າຍມີຄວາມສົນໃຈ ແລະ ມີທ່າແຮງຮ່ວມກັນ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັງກະລາເທດ ຕະຫຼອດໄລຍະ 38 ປີຜ່ານມາ, ນັບແຕ່ການສ້າງຕັ້ງສາຍພົວພັນທາງການທູດຮ່ວມກັນໃນປີ 1988 ເຊິ່ງທັງສອງປະເທດສືບຕໍ່ຮັກສາການພົວພັນຮ່ວມມືອັນດີ, ມີຄວາມໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ, ອັນເປັນພື້ນຖານທີ່ເຂັ້ມແຂງໃນການເສີມຂະຫຍາຍການພົວພັນຮ່ວມມືຂອງສອງປະເທດໃຫ້ກ້າວໄປສູ່ລະດັບໃໝ່ ເພື່ອຜົນປະໂຫຍດສູງສຸດຂອງປະຊາຊົນສອງຊາດໃນອະນາຄົດ. ຢ່າງໃດກໍຕາມ, ໃນຊຸມປີທີ່ຜ່ານມາ, ການແລກປ່ຽນການຢ້ຽມຢາມລະຫວ່າງການນຳ ແລະ ຄະນະຜູ້ແທນຂັ້ນຕ່າງໆຂອງສອງປະເທດ ຍັງມີຄວາມຈຳກັດ, ເຊິ່ງທັງສອງຝ່າຍເຫັນດີຈະສືບຕໍ່ຊຸກຍູ້ໃນການພົວພັນ, ການເພີ່ມທະວີການແລກປ່ຽນຢ້ຽມຢາມໃນທຸກລະດັບ, ລວມທັງການແລກປ່ຽນຢ້ຽມຢາມຂອງການນຳຂັ້ນສູງ ແລະ ການພົວພັນຮ່ວມມືພາກປະຊາຊົນ, ໂດຍສະເພາະໃນໂອກາດຄົບຮອບ 40 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ທີ່ພວມຈະມາເຖິງໃນປີ 2028. ໃນກອງປະຊຸມ, ສອງຝ່າຍຍັງໄດ້ລົງເລິກປຶກສາຫາລືການພົວພັນຮ່ວມມືໃນດ້ານຕ່າງໆ, ເປັນຕົ້ນແມ່ນການຮ່ວມມືທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳສັງຄົມ, ວຽກງານກົງສຸນ ແລະ ອື່ນໆ. ນອກຈາກນັ້ນ, ສອງຝ່າຍເຫັນດີສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ສະພາບການສາກົນຈຳນວນໜຶ່ງ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ຫຼັງຈາກສຳເລັດກອງປະຊຸມ, ສອງຝ່າຍໄດ້ຮ່ວມກັນລົງນາມຮັບຮອງເອົາບົດບັນທຶກກອງປະຊຸມປຶກສາຫາລືດ້ານການຕ່າງປະເທດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນບັງກະລາເທດ ຄັ້ງປະຖົມມະລຶກໃນຄັ້ງນີ້ ເພື່ອເປັນບ່ອນອີງໃຫ້ແກ່ການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ໃຫ້ມີປະສິດທິພາບ ແລະ ປະສິດທິຜົນຍິ່ງໆຂຶ້ນ. ສະຫະພັນນັກຮົບເກົ່າແຫ່ງຊາດລາວ ຈັດພິທີເຜີຍແຜ່ຜົນສຳເລັດ ແລະ ເນື້ອໃນສຳຄັນຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃຫ້ແກ່ຄະນະປະທານ ແລະ ບັນດານັກຮົບເກົ່າ, ໂດຍມີພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ພ້ອມດ້ວຍຄະນະປະທານ ແລະ ສະມາຊິກສະຫະພັນເຂົ້າຮ່ວມ. ໃນໂອກາດນີ້, ທ່ານ ລາວປະສົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດ ໄດ້ຂຶ້ນເຜີຍແຜ່ບົດລາຍງານການເມືອງ ແລະ ຜົນສຳເລັດຂອງກອງປະຊຸມ, ພ້ອມທັງອະທິບາຍເນື້ອໃນສຳຄັນ, ຄຳຂວັນ ແລະ ແນວທາງການຈັດຕັ້ງປະຕິບັດມະຕິຂອງກອງປະຊຸມ. ກອງປະຊຸມຄັ້ງທີ 12 ກຳນົດຄຳຂວັນວ່າ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງສັງລວມຂອງທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເນື້ອໃນການເຜີຍແຜ່ເນັ້ນໃຫ້ເຫັນວ່າແນວລາວສ້າງຊາດມີບົດບາດສຳຄັນໃນການເປັນແກນກາງປະສານງານ, ເຕົ້າໂຮມ ແລະ ສ້າງຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ, ພ້ອມທັງຍັງມີບົດບາດໃນການສຶກສາອົບຮົມ, ປຸກລະດົມປະຊາຊົນໃຫ້ເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສີມຂະຫຍາຍສິດເປັນເຈົ້າຕົນເອງຂອງປະຊາຊົນ, ຮັບຟັງຄຳຄິດເຫັນ ແລະ ສຽງສະທ້ອນຈາກປະຊາຊົນ. ທິດທາງສຳຄັນແມ່ນການເສີມສ້າງມະຫາສາມັກຄີປອງດອງທົ່ວປວງຊົນ, ປຸກລະດົມທຶນຮອນ, ສະຕິປັນຍາ, ແຮງງານ ແລະ ວັດທະນະທຳຂອງທຸກພາກສ່ວນໃຫ້ມາຮ່ວມກັນເຮັດວຽກ, ສົ່ງເສີມການຜະລິດ, ຊົມໃຊ້ສິນຄ້າລາວ ແລະ ສ້າງເສດຖະກິດໃຫ້ສາມາດຢືນຢູ່ດ້ວຍລຳແຂ້ງຂອງຕົນເອງ. ນອກຈາກນີ້ຍັງໄດ້ເນັ້ນໃຫ້ສຶກສາສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສິດອັນຊອບທຳຂອງປະຊາຊົນ, ສົ່ງເສີມສິດສະເໝີພາບຂອງບັນດາເຜົ່າ, ສາສະໜາ, ເພດ ແລະ ໄວ, ພ້ອມທັງຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ການປະຕິບັດວຽກງານດັ່ງກ່າວ ຈະຕ້ອງອີງໃສ່ການຮັບຟັງສຽງສະທ້ອນຂອງປະຊາຊົນ, ການຕິດຕາມກວດກາ ແລະ ການສ້າງເງື່ອນໄຂໃຫ້ປະຊາຊົນມີສ່ວນຮ່ວມ. ທ່ານຜູ້ຊົມ, ມາຮອດຕອນນີ້ພວກເຮົາຈະພັກກ່ອນ. ຫຼັງຈາກເຄົາລົບທຸງຊາດແລ້ວ, ກັບມາຕິດຕາມຊົມການລາຍງານຂ່າວຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໃນໄລຍະທີສອງ. ການນຳພັກລັດຮ່ວມໃສ່ບາດຖວາຍສັງຄະທານ ອຸທິດສ່ວນບຸນກຸສົນເຖິງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າຂອງວັນທີ 14 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ, ການນຳພັກລັດ, ຄອບຄົວພົມວິຫານ, ຍາດຕິພີ່ນ້ອງ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນ, ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຮ່ວມໃສ່ບາດຖວາຍສັງຄະທານແດ່ພະສົງ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດ ທີ່ໄດ້ເຖິງແກ່ມໍລະນະກຳ ໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ຜ່ານມາ ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ການໃສ່ບາດຖວາຍສັງຄະທານໃນຄັ້ງນີ້ ດຳເນີນໄປຕາມຮີດຄອງປະເພນີ ແລະ ຫຼັກພຸດທະສາສະໜາ, ໂດຍໄດ້ຮັບຟັງທຳມະເທດສະໜາ. ຫຼັງຈາກນັ້ນ, ບັນດາການນຳພັກລັດ ພ້ອມດ້ວຍມວນຊົນ ໄດ້ຮ່ວມກັນໃສ່ບາດຖວາຍສັງຄະທານແດ່ພະສົງ ດ້ວຍຈິດໃຈເຄົາລົບ ແລະ ສຳລວມ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ຕາມຄະຕິຄວາມເຊື່ອທາງພຸດທະສາສະໜາ, ທັງສະທ້ອນໃຫ້ເຫັນເຖິງການສືບສານຮັກສາໄດ້ຮີດຄອງປະເພນີ ແລະ ຂະໜົບທຳນຽມອັນດີງາມຂອງຊາດລາວເຮົາ ທີ່ໄດ້ສືບທອດກັນມາແຕ່ອະດີດຈົນຮອດປັດຈຸບັນ. ພາຍຫຼັງສຳເລັດການໃສ່ບາດ, ຖວາຍພັດຕາຫານ ແລະ ເຄື່ອງໄທຍະທານ, ຮັບພອນ ແລະ ຢາດນ້ຳແລ້ວ, ຍາດຕິພີ່ນ້ອງ, ເພື່ອນມິດໃກ້ຊິດ ໄດ້ຮ່ວມພິທີບາສີສູ່ຂວັນ ຕາມຮີດຄອງປະເພນີທີ່ໄດ້ປະຕິບັດກັນມາ ທີ່ພາຍຫຼັງສຳເລັດໃນພິທີ. ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍທີ່ໃຫຍ່ຫຼວງສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ເຮັດໃຫ້ພັກລັດສູນເສຍພະນັກງານການນຳຂັ້ນສູງ, ການນຳຍຸດທະສາດທີ່ສຳຄັນໄປອີກສະຫາຍໜຶ່ງ, ເຊິ່ງໄດ້ນຳເອົາຄວາມໂສກເສົ້າ, ເສຍດາຍ ແລະ ອາໄລອາວອນອັນສຸດຊຶ້ງໃຫ້ແກ່ພັກ, ລັດ ແລະ ຄອບຄົວ, ຍາດພີ່ນ້ອງ, ເພື່ອນມິດ, ຜູ້ຢູ່ໃກ້ ແລະ ໄກ ຢ່າງຫາອັນປຽບບໍ່ໄດ້. ມາຕໍ່ທີ່ໂທລະເລກສະແດງຄວາມເສຍໃຈ ຈາກພະນະທ່ານ ສຸນຕັນ ຮາຈິ ຮັດສະນັນ ບຸນເກຍ ແຫ່ງບຣູໄນ ເດຣູຊາລັມ ເຖິງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍມີເນື້ອໃນວ່າ, ພະນະທ່ານ, ຂ້າພະເຈົ້າຮູ້ສຶກໂສກເສົ້າໃຈເປັນຢ່າງຍິ່ງຕໍ່ການຈາກໄປຂອງພະນະທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງບໍ່ມີວັນຫວນຄືນ. ຕະຫຼອດໄລຍະຊຸມປີຜ່ານມາ, ພະນະທ່ານ ໄຊສົມພອນ ພົມວິຫານ ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການຮັບໃຊ້ຊາດ, ຮັບໃຊ້ປະຊາຊົນລາວ ຢ່າງມີຜົນງານອັນພົ້ນເດັ່ນ. ຕະຫຼອດໄລຍະການປະຕິບັດໜ້າທີ່ວຽກງານຂອງພະນະທ່ານ, ທ່ານໄດ້ປະກອບສ່ວນຢ່າງຫຼວງຫຼາຍເຂົ້າໃນການບໍລິຫານ ແລະ ການພັດທະນາປະເທດຊາດ, ພ້ອມທັງປະກອບສ່ວນຢ່າງຕັ້ງໜ້າ ເພື່ອສົ່ງເສີມຜົນປະໂຫຍດ ແລະ ຄວາມຢູ່ດີກິນດີຂອງປະຊາຊົນລາວທຸກຖ້ວນໜ້າ. ຄວາມທຸ່ມເທ, ການເປັນຜູ້ນຳພາ ແລະ ຄວາມມຸ່ງໝັ້ນໃນການຮັບໃຊ້ປະເທດຊາດ ແລະ ປະຊາຊົນຂອງພະນະທ່ານ ຈະຖືກຈົດຈຳໄວ້ຢ່າງບໍ່ມີວັນຫຼົງລືມ. ຂ້າພະເຈົ້າມີຄວາມປີຕິຊົມຊື່ນຕໍ່ການພົບປະຢ່າງອົບອຸ່ນ ແລະ ມີຄວາມໝາຍຢ່າງຍິ່ງກັບພະນະທ່ານ ໄຊສົມພອນ ພົມວິຫານ ໃນໂອກາດທີ່ຂ້າພະເຈົ້າເດີນທາງຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2023 ແລະ ຊົມເຊີຍຄວາມມຸ່ງໝັ້ນອັນແຮງກ້າຂອງພະນະທ່ານ ໃນການສືບຕໍ່ເສີມຂະຫຍາຍຄູ່ຮ່ວມມືຍຸດທະສາດລະຫວ່າງສອງປະເທດພວກເຮົາໃຫ້ເລິກເຊິ່ງຍິ່ງຂຶ້ນ. ໃນຊ່ວງເວລາແຫ່ງການສູນເສຍ ແລະ ໄວ້ອາໄລລະດັບຊາດນີ້, ຂ້າພະເຈົ້າພ້ອມດ້ວຍລັດຖະບານ ແລະ ປະຊາຊົນບຣູໄນ ຂໍສະແດງຄວາມເສົ້າສະຫຼົດໃຈຢ່າງຈິງໃຈມາຍັງພະນະທ່ານ, ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທຸກຖ້ວນໜ້າ ດ້ວຍຄວາມເຫັນໃຈຢ່າງສູງ. ໂອກາດດຽວກັນນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຮັບໂທລະເລກສະແດງຄວາມເສຍໃຈຈາກຄູ່ຮ່ວມຕຳແໜ່ງບຣູໄນ ດາຣູສາລາມ ເຊັ່ນດຽວກັນ. ສານເສົ້າສະຫຼົດໃຈຈາກບັນດາການນຳຂັ້ນສູງຂອງສາທາລະນະລັດສະຫະພາບມຽນມາ ເຖິງຄູ່ຮ່ວມຕຳແໜ່ງຝ່າຍສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ການຈາກໄປຂອງພະນະທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດັ່ງມີເນື້ອໃນດັ່ງນີ້. ເຖິງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຂ້າພະເຈົ້າມີຄວາມໂສກເສົ້າ ແລະ ເສຍໃຈຢ່າງສຸດຊຶ້ງທີ່ໄດ້ຮັບຊາບຂ່າວການເຖິງແກ່ມໍລະນະກຳຂອງພະນະທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນາມຂອງລັດຖະບານ ແລະ ປະຊາຊົນມຽນມາ, ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສຍໃຈ ແລະ ອາໄລຢ່າງສຸດຊຶ້ງມາຍັງພະນະທ່ານ, ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕະຫຼອດເຖິງຄອບຄົວຂອງຜູ້ທີ່ໄດ້ລ່ວງລັບ. ພະນະທ່ານ ໄຊສົມພອນ ພົມວິຫານ ເປັນຜູ້ນຳທີ່ໄດ້ຮັບຄວາມນັບຖື, ໄດ້ອຸທິດຊີວິດຂອງຕົນໃຫ້ແກ່ປະເທດຊາດ. ໃນເວລາແຫ່ງຄວາມໂສກເສົ້ານີ້, ມຽນມາຂໍຢືນຄຽງຂ້າງປະຊາຊົນລາວ ແລະ ຮ່ວມແບ່ງເບົາຄວາມໂສກເສົ້າໃນຄັ້ງນີ້ດ້ວຍ. ດ້ວຍຄວາມເຄົາລົບຢ່າງສູງ, ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ໂອກາດດຽວກັນນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຮັບສານເສົ້າສະຫຼົດໃຈຈາກຄູ່ຮ່ວມຕຳແໜ່ງສາທາລະນະລັດສະຫະພາບມຽນມາເຊັ່ນກັນ. ມາຕໍ່ທີ່ໂທລະເລກສະແດງຄວາມເສົ້າສະຫຼົດໃຈຈາກສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງສະຫາຍ ຫຼີ ສຽງ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ ໂດຍມີເນື້ອໃນວ່າ ສະຫາຍ ຫຼີ ສຽງ ທີ່ນັບຖື, ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໃນນາມສ່ວນຕົວ, ຂ້າພະເຈົ້າຮູ້ສຶກເສົ້າສະຫຼົດໃຈທີ່ໄດ້ຮັບຊາບຂ່າວການຈາກໄປຂອງສະຫາຍ ຈູ ຢົງຈີ ອະດີດກຳມະການກົມການເມືອງສູນກາງພັກຄອມມູນິດຈີນ ຊຸດທີ 14 ແລະ 15, ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ. ໃນວັນທີ 12 ສິງຫາ 2026, ສະຫາຍ ຈູ ຢົງຈີ ແມ່ນໜຶ່ງໃນການນຳຫຼັກແຫຼ່ງທີ່ສຳຄັນຂອງສູນກາງພັກຄອມມູນິດຈີນ ທີ່ໄດ້ອຸທິດສະຕິປັນຍາ ແລະ ເຫື່ອແຮງຂອງຕົນ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາສາທາລະນະລັດປະຊາຊົນຈີນ. ສະຫາຍແມ່ນການນຳຜູ້ໜຶ່ງທີ່ມີບົດບາດສຳຄັນ ແລະ ປະກອບສ່ວນຢ່າງຕັ້ງໜ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ-ຈີນ, ຈີນ-ລາວ, ເປັນການພົວພັນຮ່ວມມືຮອບດ້ານທີ່ໝັ້ນຄົງຍາວນານ, ມີໄມຕີຈິດ ຖານບ້ານໃກ້ເຮືອນຄຽງ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ການຈາກໄປຂອງສະຫາຍ ຈູ ຢົງຈີ ບໍ່ເປັນພຽງແຕ່ການສູນເສຍບຸກຄົນທີ່ສຳຄັນຂອງພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ແຕ່ຍັງເປັນການສູນເສຍເພື່ອນມິດສະຫາຍຂອງພັກ, ລັດຖະບານ ແລະ ປະຊາຊົນລາວຂອງພວກຂ້າພະເຈົ້າອີກດ້ວຍ. ໃນທ່າມກາງບັນຍາກາດທີ່ໂສກເສົ້າເສຍໃຈນີ້, ຂ້າພະເຈົ້າຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍແບ່ງເບົາຄວາມໂສກເສົ້ານຳສະຫາຍ ແລະ ຜ່ານສະຫາຍໄປຍັງຄອບຄົວຂອງສະຫາຍ ຈູ ຢົງຈີ ມາ ນະ ໂອກາດນີ້ດ້ວຍ, ດ້ວຍຄວາມນັບຖືຢ່າງສູງ. ທ່ານຜູ້ຊົມ, ຈາກນີ້ຈະພັກກັນອີກຄັ້ງ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ.